ໂດຍ ສະບາຍດີເດີພີ່ນ້ອງເດີ ສະບາຍດີຕອນເຊົ້າໆ ພີ່ນ້ອງ. ມື້ນີ້ກະລົງມາວັດພີ່ນ້ອງເອີຍ ພໍດີພາກັນລົງມາທຳບຸນ ລົງມາຕັກບາດພີ່ນ້ອງ ພາກັນລົງມາໃສ່ບາດ ຢູ່ທາງວັດປ່າພີ້ແຫຼະພີ່ນ້ອງ ມາຕະຫຼອດ ວັດປ່ານີ້ ສ່ວນຫຼາຍຊິມາແຕ່ວັດປ່າແຫຼະດຸກວ່າໝູ່ ທາງບ້ານທາດອີງຫ້າງກະດົນໆເຂົ້າໄປເທື່ອໜຶ່ງ. ຢູ່ນີ້ມັນຊິສະຫງົບດີພີ່ນ້ອງ ງຽບສະໝ້ອຍຢູ່. ກ້ອງກະຊິຢາກສັ່ນໆໜ້ອຍໜຶ່ງເດີພີ່ນ້ອງເດີ ລືມໄມ້ກັນສັ່ນພີ່ນ້ອງ. ນີ້ ບັນຍາກາດຊິມີແຕ່ປ່າເນາະ ທາງຫຼັງກະໄດ້. ມາກະຄົນທັນໄດ້ຫຼາຍພີ່ນ້ອງເອີຍ ມາກັບນ້ອງລາຕີສອງຄົນ ມາທັງເອື້ອຍແຫຼມ ທັງລຸງພາມີ ເພິ່ນກະຊິມາຄືກັນ ແຕ່ວ່າເພິ່ນທັນໄດ້ມາຮອດ ເຮົາສອງຄົນມາຮອດກ່ອນເນາະ ມາແຕ່ເຊົ້າ ເພາະວ່າສາຍມາແລ້ວມັນຊິຍາກ ເພາະວ່າເຮົາມາແລ້ວເຮົາຊິມາທາງຢາງ ຢ້ານລົດມັນຫຼາຍ ເພິ່ນໄປວຽກສາຍມາຈັກໜ້ອຍ. ເຂົາເອື້ອຍແຫຼມແລ້ວເພິ່ນຊິຢູ່ໃກ້ ກັບລຸງພາມີເພິ່ນຢູ່ໃກ້ໆ ເຂົ້າມາແປັບດຽວກະຮອດ ເຮົາກະເລີຍມາກ່ອນເພິ່ນ. ໄປຫາຍ່າງເລາະເບິ່ງບັນຍາກາດທາງໃນບ່ອນເພິ່ນຊິໃສ່ບາດພຸ້ນແຫຼະພີ່ນ້ອງ ທາງພຸ້ນແຫຼະ. ເປີດພາບມາທາງຫຼັງກະເພິ່ນກຳລັງເຮັດສ້າງວັດໃໝ່ພີ່ນ້ອງ. ເພິ່ນກຳລັງມຸງ ກະບໍ່ຮູ້ວ່າເພິ່ນເຮັດຫຍັງ ເພິ່ນເຮັດຫໍແຈກບໍ່ ຫຼືວ່າເຮັດຫຍັງ. ເພິ່ນກະຊິຂຽນຊື່ໄວ້ດອກ ເພິ່ນເຮັດບຸນຢູ່ຊ່ວງກ່ອນກະໄດ້ ແຕ່ວ່າລືມ. ໂອ້ ຫຼັງບັກໃຫຍ່ນີ້ ເປັນພວມມຸງ. ນ້ອງລາຕີມັນຢືນຢູ່ພຸ້ນ ວ່າເກັ່ງຍ່າງອອກມາເປີດຄລິບຢູ່ທາງນອກພີ້. ທາງໜ້າກະເລີ່ມມີຄົນມານີ້ແຫຼະ ທາງໜ້າກະໄດ້ ແຕ່ວ່າຄົນນີ້ກະຊິບໍ່ທໍ່ທາງວັດທາດອີງຫ້າງພີ່ນ້ອງ. ທາງພຸ້ນຊິເປັນວັດໃຫຍ່ ຄົນຊິເຂົ້າໄປຫຼາຍ ເຮົາກະມາຢູ່ພີ້ ມັນກະຊິງຽບແດ່. ລາງຄົນເພິ່ນກະໃສ່ແລ້ວເພິ່ນກະໄປເລີຍ ຖ້າແຕ່ໃສ່ແລ້ວ ແລ້ວກະຢາດນ້ຳໄປເລີຍ ເພິ່ນພາໄປວຽກ ເພາະເພິ່ນຕັ້ງບາດໄວ້ແຕ່ເຊົ້າພຸ້ນ. ບໍ່ຄືແຕ່ກີ້ພີ່ນ້ອງ ແຕ່ກີ້ນີ້ຕັ້ງໃສ່ນຳກັນ ແລ້ວກະເພິ່ນໃຫ້ຢາດນ້ຳນຳກັນພຸ້ນລະຈັ່ງແລ້ວຈັ່ງເມືອ. ແຕ່ດຽວນີ້ຫັ້ນເພິ່ນບໍ່ໄດ້ຍ່າງບິນຄືແຕ່ກີ້ ແລ້ວເພິ່ນຕັ້ງເປັນບາດ ແລ້ວອາໄສມັນສຳບາຍຜູ້ຍາກວຽກ ມີແຕ່ໃສ່ແລ້ວກະໄປວຽກເລີຍ. ຈັ່ງໄດ້ທຳບຸນນຳກັນ. ບັນຍາກາດທາງນອກວັດ ທາງເດີ່ນວັດພີ່ນ້ອງ ກ່ອນຊິເຂົ້າໄປທາງໃນພຸ້ນລະ ເພິ່ນຕຽມໄວ້ກະທາງພຸ້ນລະ ບ່ອນໃສ່ບາດກະໄດ້. ເພິ່ນໃສ່ໄວ້ແລ້ວ ຜູ້ເພິ່ນພາໄປວຽກພີ່ນ້ອງ ເພິ່ນຕັ້ງບາດໄວ້ ແລ້ວແບບຜູ້ໄປວຽກເຮົາກະໃສ່ແລ້ວ ເຮົາກະໄປຢາດນ້ຳປະໄວ້ ເຮົາກະໄປວຽກ. ມາກັບນ້ອງລາຕີພີ່ນ້ອງ ສອງຄົນ. ໂດຍ ສະບາຍດີ. ເບິ່ງ ມືດໆ ທາງນີ້ຍ່າງມາທາງພີ້ກ່ອນ. ສະບາຍດີເດີພີ່ນ້ອງ ມາສອງຄົນ. ໂດຍ ແຕ່ວ່າທາງອ້າຍເພິ່ນວ່າເພິ່ນຊິມາ ຖ້າເພິ່ນຄາວຽກກໍຄືຊິບໍ່ໄດ້ລົງດອກ ເພາະວ່າຢ້ານວ່າຄາວຽກ. ມັນກະຍັງເຊົ້າແຮງເລີຍ ຄົນທັນໄດ້ມາ. ຄືວ່າເພິ່ນບໍ່ສະບາຍ ຈາກວານນີ້ວ່າເຈັບຄໍ ເຮົາກໍມີໂອກາດກໍເລີຍໄດ້ມາພີ່ນ້ອງ ບັດນີ້ ພໍດີໄດ້ຫຍັງມາ ໃຫ້ເພິ່ນແລ້ວ ແນວກິນໄວ້ໄປໃຫ້ເພິ່ນ ແຕ່ງ ຊື້ແນວລົງຈັງຫັນນຳ. ແມ່ນ ເພິ່ນແຕ່ງພາເຂົ້າຕອນເຊົ້າພີ່ນ້ອງ ໃສ່ບາດແລ້ວ ພວກເພິ່ນກຳລັງມາຄືກັນ ເພິ່ນກໍເອົາແນວຢູ່ແນວກິນມາຄືກັນ. ແມ່ນ ມາລົງ ໃຜມາກໍຖືມາຫັ້ນລະ ມີນ້ຳນຳ ເພິ່ນຊິມາຖວາຍເພິ່ນ ຊື້ມາ ທີ່ເປັນດອກບົວພີ່ນ້ອງ ໄວ້ບູຊາເພິ່ນກ່ອນໃສ່ບາດ. ກະເຄື່ອງກະມີສ່ຳນີ້ລະພີ່ນ້ອງ ມີແຕ່ວ່າບັດເພິ່ນໃສ່ພຸ້ນລະ ຊິຖ່າຍເບິ່ງອີກເທື່ອ. ຍັງເຊົ້າຢູ່ ເພິ່ນທັນໄດ້ຕຽມເຄື່ອງແລ້ວ. ເພິ່ນກຳລັງແຕ່ງພາເຂົ້າທາງນັ້ນກະ ແມ່ນ ພາເຂົ້າບ່ອນ ເພິ່ນມາແຕ່ງພາເຂົ້າ ຄົນເອົາລົງຈັງຫັນຕອນເຊົ້າແລ້ວພີ່ນ້ອງ. ໃຜກໍເລີ່ມມາແລ້ວພີ່ນ້ອງ. ພາເຂົ້າສາມສີ່ພາ ເຮືອນໄກນີ້ຟ້າວມາ ມາແຕ່ເຊົ້າ. ນ້ຳມາຖວາຍເນາະ. ເອົາໄປໄວ້ຢູ່ຫັ້ນ ດຽວເພິ່ນມາແລ້ວເພິ່ນກະຊິເທດໃຫ້. ແມວຫັ້ນນະ ເປັນຕາແພງ. ສີໝຸ່ນ ສີໝຸ່ນບໍ່ນີ້ ໃສ່ບາດ. ຊິມີດອກບົວພີ່ນ້ອງ ແລ້ວກະມີນ້ຳ. ຈັກພັນ? 5,000 ກີບ. ສອງອັນນີ້ນະ 20 ບາດ. ພໍດີເປັນ 10 ພັນ. ແມ່ນ ຖືວ່າຖືກ ຫຼືວ່າເພິ່ນຂາຍໃຫ້ລັດຊາວ? ເພິ່ນຂາຍໃຫ້ອັນເອົາມາຫັ້ນນະ. ເອີ ເພິ່ນຫຼຸດໃຫ້. ແມ່ນ. ໜ້າຈະປະມານ 6,000. ເພິ່ນກຳລັງເລີ່ມມາ ຄົນກໍທັນໄດ້ມາຫຼາຍ ມັນຍັງເຊົ້າແຮງ. ຕອນນີ້ກໍເປັນເວລາ 7 ໂມງ 7 ນາທີ ປະມານ 8 ໂມງພຸ້ນແຫຼະ ພີ່ກະເພື່ອຄົນມາເດ້. 7 ໂມງປາຍ. ແມ່ນ ມາຕຽມພາເຂົ້າໄວ້. ອ້າຍເກັ່ງ ນຸ່ງເສື້ອສອງໂຕມາພີ່ນ້ອງ ຮຽບຮ້ອຍເລີຍເດ້ ໃຜກໍມາເລີຍ. ບັນຍາກາດຄັກເນາະ ແມ່ນ ນີ້ກໍຕຽມມາໃສ່ບາດແລ້ວ. ທາງນີ້ຊິເປັນຫວ່າງເພິ່ນຈັດຕຽມອາຫານການກິນ. ຈັກໜ້ອຍກະ ເຮົາກະນັ່ງຖ້າເພິ່ນເທດ ຢາດນ້ຳ ແລ້ວກະໃສ່ບາດນີ້ແຫຼະພີ່ນ້ອງ. ອັນນີ້ກະໃກ້ກັນນີ້ແຫຼະພີ່ນ້ອງ ເພິ່ນກະມາຕາມຫຼັງ ຢູ່ໃກ້ກັນ. ສາດເພິ່ນງາມເນາະ. ເດ້ ແມ່ນເວລາກູແລ້ວ ມ່ວນໄປເລີຍ. ແລ້ວ ແລ້ວກະກໍ່ໄວ້ເນາະ ຄັກແລະສາດແບບນີ້. ເພິ່ນໄປຍໍພາຂາວພີ່ນ້ອງ. ເພິ່ນຍໍພາຂາວໃຫ້ຍາຄູກ່ອນ. ຄົນມາກໍເລີ່ມຫຼາຍແລ້ວ. ລວມເບິດຈັກພາພີ່ນ້ອງ? ຫ້າບໍ? ສີ່ພາເນາະ. ເອີ ໝາສອງໂຕພີ່ນ້ອງ ເປັນຕາແພງອີ່ຫຼີ ນອນຢູ່ພຸ້ນເລີຍ. ໂຕໃຫຍ່. ແມ່ນ. ໃກ້ຊິເຂົ້າພິທີແລ້ວພີ່ນ້ອງ ຊິຮອດ 8 ໂມງແລ້ວ. ຄົນກະມາຫຼາຍເຕີບເລີຍພີ່ນ້ອງ. ທາງນີ້ກໍໄດ້. ຄົນກະປະມານນີ້ແຫຼະພີ່ນ້ອງ ເພາະວ່າມັນຢູ່ຫ່າງຈາກບ້ານຫຼາຍ. ຖ້າເປັນທາງວັດໃຫຍ່ພຸ້ນກະຊິຫຼາຍກວ່ານີ້. ອັນນີ້ຊິເປັນວັດປ່າພີ່ນ້ອງ. ເລີ່ມພິທີແລ້ວພີ່ນ້ອງ ບັດນີ້. Iminā sakkārena taṃ buddhaṃ abhipūjayāma. Arahaṃ. ພູຊະຍາມະ. ສວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ອິມິນາ ສະກາເລນະ ຕັງ ສັງຄັງ ອະພິປູຊະ ແລ້ວ ຂໍໃຫ້ສຸກຍິ່ງຂຶ້ນໄປ ຂໍພະພຸດຊົງຈຳ ຂໍພະທຳຊົງແຈ້ງ ເທວະດາທຸກແຫ່ງ ແຈ້ງທົ່ວທິດສາ ນິບພານະປັດຈະໂຍ ໂຫຕຸ ອິມານິ ມະຍັງ ພັນເຕ ວິຈິປະຕານິ ສະປະລິວານິ ພິກຂຸສັງຄັດສະ ໂອໂນຊະຍາມະ. ສາທຸໂນ ພັນເຕ ພິກຂຸສັງໂຄ ອິມານິ ວິຈິປະຕານິ ສະປະລິວານິ ປະຕິຄັນຫາຕຸ ອັມຫາກັງ ທີຄະລະຕັງ ຫິຕາຍະ ສຸຂາຍະ ຂ້າແຕ່ ຣະຫະຕັງ ຄັນໂຕ ໂຍ ວາຈະໂນ ທິນະທິນເນ ສະຣະເຕ ມະທັນເຕ ຕະວານະເນກະວິວິທານິ ຈຸປັດຕະວາ ຄັງ ສຸຂັງ ອະທິຄະເມຍະ ນະໂຣ ສະປັນໂຍ ມະຫາກະລຸນິໂກ ນາໂຖ ຫິຕາຍະ ສັບ ມິນັງ ປຸເຣນຕະວາ ປາລະມີ ສັບພາ ພັນຕຸ ສັມໂພທິມຸດຕະວັງ ເອເຕນະ ສັດຈະວັດເຈ ຊະຍະມັງຄະລັງ ຊະຍັນຕຸ ໂພທິຍາ ມູເລ ສັກກະຍານັງ ນັນທິວັນທະໂນ ເອວັງ ທະວັງ ວິຊະໂຍ ໂຫຫິ ຊະຍັດສຸ ຊະຍະມັງຄະເລ ອະປະລັງ ລັງເກ ສີເສ ປະທະວິ ປຸກຄະເລ ອະພິເສເກ ສັບພະພຸດທານັງ ອາຄັມປະໂຕ ປະໂມທະຕິ ສຸນະ ເອົາແລ້ວແຫຼະພີ່ນ້ອງ ບາດນີ້ໃຫ້ເພິ່ນໄປໃສ່ ໂດຍ ປະທະກິນັງ ມະໂນກຳມັງ ອິຕິ ປະທະກິນາ ເພິ່ນກຳລັງໃສ່ ທາງອ້າຍພາມີໃສ່ແລ້ວແລ້ວ ພັນທະເຕ ປະທະກິເນ ສາທຸ ສາທຸ ເອຕັງ ວະລັງ ປະຕິກັນຫາມິ ຫັນຕະທານິ ມະຍັງ ພັນເຕ ອະບຸສະມະ ປະຫຸກິຈະ ມະຍັງ ພະຫຸກະລິຍາ ຍາສະທານິ ຕຸມເຫ ຄະລັງ ມະຍະຖາ ສາທຸ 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 ເພິ່ນໃຫ້ຊອງພ້ອມ ຈັກວ່າຊອງງານບຸນ ງານຫຍັງ ບໍ່ຮູ້ວ່າງານຫຍັງ. ລູກໄປໃສ່ບາດນຳເອົາເດີ ນີ້ເດີ ໃສ່ບາດແລກມາເພາະມາໂມ້ເດີ ສ້າງສາລານຳກັນເດີ. ຍັງອີກແລ້ວ ຍັງອີກຫຼາຍແມ່ອອກ ສາລາບໍ່ຊິແລ້ວ ບໍ່ໄດ້ງ່າຍ. ຍັງຊິໂບກປູນອີກ ລົບກໍບໍ່ທັນແລ້ວ ລົບນີ້ກໍໄດ້ເນາະ. ຫວຽດມັນກໍແລ່ນພຸ້ນແລ່ນພີ້ ກໍບໍ່ຕີມັນ ມັນກໍຫາເງິນ ເຮົາກໍຕິດໜີ້ມັນນຳ. ເອົາບັນຍາກາດໃສ່ບາດມາຝາກພີ່ນ້ອງ ຍັງຕິດໜີ້ຢູ່ແສນປາຍ. ດົນໆເທື່ອເຮົາກໍໄດ້ພາກັນມາເນາະ. ພໍດີປ້າແຫຼມເພິ່ນກໍເຮັດແນວກິນລົງວັດແດ່ ຜັດໜໍ່ໄມ້ໃສ່ໝູສາມຊັ້ນ. ພໍດີເຮົາກໍແວ່ຊື້ແນວກິນ ຖ້າຜ້າປ່າ ຍາທ່ານສົມຂຽນ ເພິ່ນຊິວ່າແນວໃດ ເວົ້າກັນຢູ່. ຍາທ່ານສົມຂຽນ ຫຼັກ ອຸດົມວິໄລນີ້ ຫຼັກ 8 ເວົ້າກັນແລ້ວມາ ມື້ນັ້ນກໍເວົ້າລົມກັນແລ້ວ ຄືເພິ່ນຈີລີ ເພິ່ນບໍ່ໄດ້ວ່າແນວໃດ ເຮົາຊິເຮັດຜ້າປ່າມາຊ່ອຍວ່າຊັ້ນ. ຈັກມື້ໃດກໍບໍ່ຈັກ. ເຮົາຊິທວງກໍບໍ່ໄດ້ ເພິ່ນສັດທາເພິ່ນ. ແລ້ວກໍຊ່ອຍກັນເດີ ຜູ້ລະ 5 ຜູ້ລະ 10 ມາແລ້ວເນາະ. ເຮົາຈະໄປແລ້ວບໍ່ງ່າຍເດ້. ອັນນີ້ເປັນຊອງຫຍັງ? ຊອງງານບຸນບໍ? ໂອ້ ປີນີ້ຈະພະຍາຍາມແລ້ວ ເອົາວິຊານີ້ມາຢູ່ເທິງ ຂຶ້ນຢູ່ເທິງໄດ້ ຊ່ວງເຂົ້າພັນສາເນາະ. ງານບຸນຜ້າປ່າ ຊ່ວງເຂົ້າພັນສາ ແລ້ວ ແລ້ວ ຄື ແລ້ວ ນັ້ນຢູ່ນຳແລ້ວເນາະ ພະຍາຍາມຊິນັ້ນ ພະຍາຍາມອັນນັ້ນຢູ່ ພະຍາຍາມໃຫ້ ພະຍາຍາມໃຫ້ໄດ້ມຸງເນາະ ວ່າງ່າຍເນາະ. ໃສ່ແລ້ວແຫຼະພີ່ນ້ອງ ບາດນີ້ຊິພາກັນກັບ. ເປັນກາແຟຊອງ ໄປເຮັດວັດເຮັດວາຕໍ່ ສ້າງວັດສ້າງວາ. ກະ 8 ໂມງປາຍພີ່ນ້ອງ 9 ໂມງ ແລ້ວພິທີ. ເປັນຮົ່ມໂພຮົ່ມໄຊແລ້ວ ຖ້າໃຜຢູ່ໃກ້ກະພໍລ້າງຖ້ວຍ ມ້ຽນເຄື່ອງຊ່ອຍເພິ່ນພີ່ນ້ອງນີ້ ພໍດີເກັບເຄື່ອງເກັບຂອງແຖວນີ້ແຫຼະນີ້. ພວກທາງເອື້ອຍແຫຼມເພິ່ນກະເມືອແຫຼະ ມາຖ້າຊ່ວງໃດບໍ່ມີວຽກກະຢູ່ມ້ຽນເຄື່ອງຊ່ອຍເພິ່ນເນາະ ເຄື່ອງຊ່ອຍເພິ່ນ. ເຮົາກະຊິພາກັນກັບແລ້ວພີ່ນ້ອງບາດນີ້. ມາໃສ່ບາດ ມາທຳບຸນ ດົນໆມາເທື່ອໜຶ່ງພີ່ນ້ອງ. ຄ້າຂາຍມາມື້ໃຫ້ທຸກຄົນທຸກຄົນເດີ ລູກຄ້າຫຼາຍໆເດີ ເດີ ຂອງເຈົ້າບໍ່ ຂອງເຈົ້າອັນຫຍັງກໍ 100 ບາດກັບ 120 ບາດເນາະ. ໃຫ້ມີຄວາມສຸກຄວາມຈະເລີນເດີ ພວກມຶງເດີ ສຸຂະພາບເຂັ້ມແຂງ ໄປທາງໃດ ຄົນກະພໍດີພີ່ນ້ອງ ບໍ່ຫຼາຍບໍ່ໜ້ອຍ ພໍດີມັນຈັ່ງບໍ່ຊົນກັນ ໃສ່ກັນ ສຸຂະພາບນະ ມັນເປັນເຂັ້ມແຂງ ເປັນຫຼັກເພິ່ນວ່າ ສຸຂະພາບ ເປັນປູ ໄປໃສມາໃສມັນກະຍາກ ຄອນກຣີດ ປູຊີເມັນເບິດໄດ໋ແຖວນີ້ ແຕ່ບາດກະສຳບາຍ ຝົນຕົກກະມີແນວກັ້ງ. ເດີ່ນວັດເພິ່ນນະ ຊົງຊິປວກອອກພີ່ນ້ອງ ຊົງຊິເຮັດປວກອອກ ເຫັນແມ່ຂາວເພິ່ນຫາຢູ່ ແມ່ຊີ ມີໂພດປວກຫຼາຍ ເຮັດປວກອອກຂະໜາດຊ່ວງນີ້ ແຕ່ວ່າບໍ່ສຳບາຍເລີຍ ບໍ່ໄດ້ພາກັນໄປຫາພີ່ນ້ອງ. ເຫັດປວກເພິ່ນໄປຫາໄດ້ຜູ້ລະ 5 6 7 ໂລກໍມີບາງຄົນ. ອີໂມໂນທານນະ ກິນທານນຳເນາະ. ເຮັດມື້ລະເລັກມື້ລະໜ້ອຍແຫຼະພີ່ນ້ອງເອີຍ ເຫັນແລ້ວ. ນ້ອງລາຕີເພິ່ນໄປຖ່າຍຢູ່ລົດ. ແມ່ອອກເນາະ ແມ່ອອກໜູ ແມ່ອອກມາພ້ອມກັບ ວັດວາເພິ່ນກຳລັງສ້າງພີ່ນ້ອງ. ພະລາວຄຳເນາະ 50 ພັນກີບເນາະ. ສາທຸ ສາທຸ ແບບນີ້ໃຫ້ມີ ສ້າງສາລາໂຮງທຳ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີເດີ. ເດີ່ນກະຖືວ່າກວ້າງເຕີບ ກວ້າງຂວາງຢູ່ ໄປທາງພຸ້ນກະຍັງຫຼາຍຢູ່ ແຕ່ວ່າເປັນປ່າ. ໄປ ມີແຕ່ຊິພາກັນກັບມາແຫຼະພີ່ນ້ອງ. ແກະລົດນຳຂ້ອຍ ແລ້ວລະນຸ່ງເສື້ອລະ ເສື້ອຂ້ອຍໄດ້ຫັ້ນອອກມາ. ເພິ່ນຊິຂັບເອງຂາກັບ. ສາທຸ ສາທຸ ເບິ່ງຫາກະແຈລົດໃຫ້ກ່ອນ. ມີຄວາມສຸກຄວາມຈະເລີນເດີ ແມ່ອອກມາເດີ. ໃສ່ຖົງຢາງໄວ້ ຈັ່ງບໍ່ຕົກຂາກັບ. ພົບບັນຫາໃນພານນັ້ນຮ້າຍ. ໄປ ພາກັນກັບກ່ອນພີ່ນ້ອງບາດນີ້. ຄວາມເຈັບຢ່າໄດ້ ຄວາມໄຂ້ ລູກມັນກະຖ້າເອື້ອຍແຫຼມຢູ່ທາງພີ້ ຊິພາກັນລັດອອກໄປພີ້ແຫຼະ ໄປທາງເຮືອນເອື້ອຍແຫຼມ. ອອກໄປມັນກະບໍ່ໄດ້ໄກ ກະເປັນດິນຈັດສັນຕາມໃຈພີ່ນ້ອງ ມັນໃກ້ທາງນີ້ ເພິ່ນກະພາກັນລັດມາພີ້. ອັນນີ້ກະເປັນດິນຈັດສັນຄືກັນ ທາງກະຊິເປັນແບບນີ້ແຫຼະ ເປັນທາງລັດເຂົ້າມາວັດ. ເຮົາສາມາດລັດພີ້ອອກໄປທາງຢາງ ໄປທາງບ້ານທາດໄດ້ເລີຍພີ່ນ້ອງ. ເປັນທາງເພິ່ນກະໃຫ້ທ່ຽວຢູ່ ຜ່ານວັດກະໄດ້ ບໍ່ໄດ້ປິດປະຕູ. ນີ້ຄົນດຽວ ກະຖືວ່າເສັດສິ້ນພີ່ນ້ອງ. ມີແຕ່ວ່າຄລິບນີ້ບ່າວເກັ່ງກະຊິຂໍຈົບຄລິບລົງພຽງເທົ່ານີ້ເດີພີ່ນ້ອງເດີ. ເປັນຈັ່ງໃດກະຂອບມຸກຂອບໃຈຫຼາຍໆທີ່ເຂົ້າມາຮັບຊົມພີ່ນ້ອງ. ໂດຍສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ.